ນີ້ ນີ້ ແມ່ນ ນີ້ ມັນຢືນຢູ່ລະຫວ່າງນີ້ແຫຼະ. ນີ້ ນີ້ ຈັ່ງແມ່ນມັນໃຫຍ່ທຸກຄົນເອີຍ. ນີ້ ໂອ້ ຄັນໄປຫຼົບນີ້ ນາຍພານຄິດວ່າໝູຖືກກັບດັກນາຍພານນະ ເພາະວ່າມັນຮ້ອງຢູ່ໂລດ. ຜ່ານປ່າວ່າບໍ່? ຖ້າປຶກເປີຄືນນີ້ສະໃຈອີ່ຫຼີວ່າ. ມັນໂຕໃຫຍ່ໂພດ ສະໃຈອີ່ຫຼີທຸກຄົນເອີຍ. ກາບທັກທາຍສະບາຍດີທຸກຄົນ ສະບາຍດີຕອນເຊົ້າທຸກຄົນເອີຍມື້ນີ້. ຫຼັງຈາກເຮົາໜຶ້ງເຂົ້າໜຶ້ງນ້ຳແລ້ວ ເຮົາກະຊິໄປນຳບັກເວີທີ່ເຮົາທັບມື້ຄືນນີ້ ບັກ 100 ໂລທຸກຄົນ 100 ປາຍໂລພຸ້ນແຫຼະ ເບິ່ງຮອຍມັນເນາະ. ໂອ້ ໃຫຍ່ອີ່ຫຼີ. ແຕ່ວ່າຊິຖືກຫຼືບໍ່ຖືກນີ້ພຸ້ນແຫຼະ ໄປລຸ້ນນຳກັນຢູ່ກາງປ່າພຸ້ນແຫຼະ. ຕອນນີ້ກະແມ່ທັບກຸ້ງເພິ່ນກໍມາແລ້ວທຸກຄົນເອີຍເນາະ. ຈັກເພິ່ນພໍ້ອີ່ຫຍັງແດ່ ພໍ້ອີ່ຫຍັງແດ່ແມ່ທັບ? ພໍ້ແຕ່ສາຍລົມອັນດຽວ. ສາຍລົມ. ແມ່ນ. ໂອ້ຍ ພໍ້ແນວບໍ່ເປັນເລື່ອງ. ຄັນພໍ້ ຄັນໄປແຖວໜ້າພໍ້ສາຍລົມບໍ່ຕ້ອງໄປຕໍ່ເດີ ມາໂລດ. ບໍ່. ຄັນພໍ້ສາຍລົມແລ້ວບໍ່ພໍ້ອີ່ຫຍັງໂລດໃນຄືນນັ້ນ. ມາ ມາຈັບຜູ້ໜຶ່ງ ຈັບເອົາລົງນຳກັນ. ຕ້ອງສອງຄົນໄດ້ຈັບ ຄືໄປເບິ່ງ ຄືໄປ ໃຫ້ມັນໃຫຍ່ໆ. ດຽວ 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 ເດ້ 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 ປາຍມັນອອກ ເດ້ ຈະໄດ້ແລ້ວມັນບໍ່ ເອົາຫີນໃສ່ກາງມັນ ເຈັບໄປໄດ້ ລົງໂລດ. ອັນນີ້ມັນເຂົ້າມາອັນນີ້ພະ ນີ້ທຸກຄົນ ມັນເຂົ້າມາ ຂະໜາດເຮົາບໍ່ທັນໄດ້ໃສ່ເຫຍື່ອມັນນະນີ້. ບັດນີ້ເຮົາຊິເອົາເຫຍື່ອມາໃສ່ກ່ອນທຸກຄົນເອີຍເນາະ. ນີ້ເຫຍື່ອເຮົາຄືເຂົ້າອັນນີ້ແຫຼະ. ເອົາ ສູ ມາກິນ ມາກິນ ມາກິນ. ເຂົ້າມາຫຼາຍເລີຍທຸກຄົນ. ໂອ້ ຖາມເຂົ້າມາຫຼາຍໆກ່ອນຈັ່ງຊິເຍາະ. ໂອ້ຍ ທາງໄມ້ມັນອອກ ໄມ້ອ່ອນທັງປາຍເວີຍ. ໄດ້ຫຼາຍ ມັນໄປເບິດແລ້ວ. ໃສ ໄມ້ມັນອ່ອນ ອອກໝົດແລ້ວ. ເບິ່ງຫັ້ນ ໂອ້ ໄດ້ກຳໜຶ່ງ. ຈະເອົາຖ້ວຍມາເກັບໃສ່ເຮີ້ຍ ຊ້ອນບາດນີ້ ຫຼາຍເຕີບໄດ໋. ໃສເດ້. ໂອ້ໂຫ ໂອ້ ກໍບໍ່ອອກ ໂອ້ ມັນຕົວນັ້ນມັນອັນນັ້ນ ຫຼາຍເຕີບເນາະ. ໂອ້ຍ ໂອ້ຍ ໜູວາຍມື້ຄືນນັ່ງຢູ່ກໍແລ່ນ ເກັບໄວ້ກ່ອນ ແລ້ວກໍເອົາລົງໃໝ່ທຸກຄົນເອີຍ. ບັດຊິທັບໝໍ້ທອງ ບັດຍັງເຂົ້າກົບເວີຢູ່ ພັນທອງແທ້. ຊິເອົາ ຊິເອົາລູກມັນ ລູກມັນບໍ່? ແມ່ນບໍ່ ລູກມັນ ຫຼືວ່າຊິວນ້ອຍ? ຊິເອົານະ ໃຫຍ່ຂຶ້ນນີ້ເດ້ ໂຕມັນໃຫຍ່ນີ້ເດ້. ແຕ່ຄາວຢູ່ບ້ານນີ້ ໂອ້ ໄປຢາມເບັດກາງຄືນນີ້ ມັນເຕັ້ນເຂົ້າເຮືອຫັ້ນໄດ້ຢູ່ສອງສາມຫີບ. ກໍຊິເອົາອີ່ຫຼີ ຫຼາຍອີ່ຫຼີ ບ້ານເຮົາ ມັນເຮືອໄປແລ້ວມັນເຕັ້ນເວີຍ. ໂອ້ຍ ພານມອງໄດ້ນົກມາກໍບໍ່ປາກບໍ່ຕີງ ໂອ້ຍ. ຊິຈັດການໃຫ້ ແຕ່ບໍ່ປາກ. ເອົາເລື່ອງ ຂ້ອຍອັນນັ້ນ ປ່ຽນຊ່ອງ. ໂອ້ ເອົາ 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 ນີ້ແຫຼະອາຫານເຊົ້າເຮົາມື້ນີ້ທຸກຄົນເອີຍເນາະ. ໄປ ບາດນີ້ທຸກຄົນເອີຍ ໄປນຳໝູທີ່ນາຍພານທັບມື້ຄືນນີ້ເນາະ. ໄປລຸ້ນນຳກັນທຸກຄົນວ່າມັນຊິເປັນແນວໃດເນາະ ວ່າມັນຊິຕຳຫຼືບໍ່ຕຳເນາະ ນາຍພານທັບມື້ຄືນນີ້ເນາະ. ໄປ ພານມອງກໍມາຮອດພໍດີ. ໃກ້ຈະອອກພັນສາແລ້ວ ກະສະພາບອາກາດນີ້ແດດແຈ້ງເລີຍທຸກຄົນເອີຍເນາະ. ໂອ້ຍ ຫຼັງອາເລົານີ້ບໍ່ມີໝອກ ໂອ້ ບໍ່ມີຂີ້ຟ້າຂີ້ຝົນອີ່ຫຍັງ ມີແຕ່ໝອກຂຶ້ນນີ້ທຸກຄົນ ອາຍຄວັນຂຶ້ນນີ້ ນີ້. ໂອ້ ຖືວ່າເຮົາມາງວດນີ້ ຖືວ່າການຫາກິນເຮົານີ້ ນາຍພານຄິດວ່າຕໍ່ໄປນີ້ອາດຈະຊິສົມບູນນະທຸກຄົນ ເພາະວ່າມັນບໍ່ມີຝົນເນາະ ເຮົາບໍ່ໄດ້ຫຼົບຟ້າຫຼົບຝົນຄືແຕ່ເກົ່າເນາະ. ນີ້ ໂອ້ ຫົວຜູ້ມັນ ນີ້ຮອຍໂຕຂ້ອຍທັບນີ້ ນີ້ ໃຫຍ່ໆ ຮອຍມັນຄົບ. ນີ້ໝູຫັ້ນຊິຢູ່ ລະຫວ່າງນີ້ ຫຼືຢູ່ລະຫວ່າງໃນນະ ໝູຂ້ອຍຍິງ. ມັນຢູ່ແຖວນີ້ບໍ່? ເອີ ມັນຢູ່ແຖວນີ້. ເອີ ເພາະວ່າທັບເຂົ້າມານີ້ ນີ້ເດ້ ນີ້ຮອຍມັນ ຫຼືວ່າມັນຢືນຢູ່ລະຫວ່າງນີ້ບໍ່ ເຈົ້າຂອງ? ນີ້ ນີ້ ແມ່ນ ນີ້ ມັນຢືນຢູ່ລະຫວ່າງນີ້ແຫຼະ ນີ້ ຂ້ອຍທັບ. ໂອ້ ມັນໂດດໄປພຸ້ນບໍ່? ເອີ ໂດດຊຶງໄປພຸ້ນບໍ່? ນີ້ແຫຼະ ນີ້ເຄືອຢາງ ນີ້ມັນມາຕຳຢູ່ນີ້ ນີ້ ນີ້ມັນໂດດມາຮອດນີ້ ນີ້ ມັນໂດດມາຮອດນີ້. ບໍ່ຈັກນາຍພານ ນີ້ ມັນໝິນຍ່ຽວມັນ ນີ້ຍັງໝິນຢູ່ນີ້ ນີ້ ຈັ່ງວ່າຂ້ອຍໝິນແຮງອີ່ຫຼີ ມາຄືນ ຍ່ຽວມັນນີ້. ເອີ ຄັນຍ່ຽວແຕກນີ້ ມີໂອກາດຕຳໄດ໋. ນີ້ເດ້ ມັນມານີ້ ນ້ຳອີ່ຫຍັງວະ ນີ້ ມັນເຊມານີ້ ນີ້ ພຸ້ນ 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 ໄປຮອດພຸ້ນ ແດງກັບໂຄມເຄືອຕົວນັ້ນ. ນີ້ ບ່ອນມັນຕຳເຄືອ ຢາງອອກເລີຍທຸກຄົນ ບ່ອນມັນຕຳ. ນີ້ແຫຼະ ຂ້ອຍນຳແຕ່ຮອດນີ້ແຫຼະ. ມັນມຸ່ງໜ້າໄປພຸ້ນເລີຍແມ່ນບໍ່? ພຸ້ນ ຮອຍມັນຢູ່ ພຸ້ນບໍ່? ບໍ່ ເຫັນບໍ່? ເຂົາວ່າມັນເຊສັດເຊສວນໄປເລີຍ ເຂົາວ່າ. ນີ້ ມັນໝຸນໄປເລີຍ ນີ້ ນີ້ ນາຍພານ. ເບິ່ງ ເບິ່ງຢາງມັນຕິດນຳເຄືອໄມ້. ທຸກຄົນ ນີ້ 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 ໂອ້ຍ ແຕ່ພໍຫາຮອຍບໍ່ເຫັນຄືນ ເຕະສະປະມາພີ້ເບິດເລີຍ. ໂອ້ ສຽງນົກ ສຽງນົກ ແມ່ ໃຫຍ່ອີ່ຫຼີເນາະ ໝູຕົວນີ້. ໂອ້ ພີ້ຮອຍມັນສັກຈັ່ງຊີ້ ພີ້ຮອຍສັກມາພີ້ເລີຍ ຍັງຂິວຢູ່ເນາະ ຕານີ້ນີ້. ໂອ້ ໂອ້ ບໍ່ໄດ້ເອົາກະບັງເຂົ້າມານຳເລີຍ ພີ້ ທຸກຄົນເອີຍ ຮອຍໄປພີ້ເລີຍ. ເອົາ ນຳເບິ່ງຫາວ່າມັນດົບເນາະ ໝູມັນໂຕໃຫຍ່ໂພດທຸກຄົນເອີຍ ໃຫຍ່ອີ່ຫຼີໝູນີ້. ເອີ ມັນກະເປະກະປາຢູ່ ຮອຍເປມັນ ຮອຍຍັງອັນນີ້ຢູ່ເດ້ທຸກຄົນ ຮອຍຍັງເປຢູ່. ແມ່ນບໍ່? ແມ່ນເດ້ເນາະ. ໂອ້ ພີ້ ຍ່າງນຳທາງ ນີ້ງາແມ່ນບໍ່? ແມ່ນນີ້ເດ້ ນີ້ ນີ້ທາງໜ້າ ຄ້ອນຢູ່ເລີຍຫຍັງ ຄືດຳແທ້? ຄ້ອນ ຄ້ອນ ຮະ? ຄ້ອນ ຄ້ອນບໍ່? ນີ້ ຮອຍໄປເລີຍ ທຸກຄົນເອີຍ ສົງໄສບໍ່ຖືກຈຸດສຳຄັນເນາະ ເພາະວ່າມັນກະຍັງຍ່າງໄປເລີຍ ເຮົານຳມານີ້ກະປະມານ 100 ປາຍກວ່າແມັດແລ້ວທຸກຄົນ ມັນກະຍັງໄປເລີຍຢູ່ເນາະ. ພຸ້ນແຫຼະ ເຮົາກະຊິນຳເບິ່ງອີກຈັກໜ່ອຍເນາະ ຢ້ານແຕ່ບໍ່ຢູ່ແຫຼະ ເພາະວ່າກະບັງເຮົາລູກດຽວທຸກຄົນເອີຍ ນາຍເດ້ທຸກຄົນເອີຍ. ຫາກນາຍພານຄິດວ່າເບິ່ງຫັ້ນຄືຊິຖືກຢູ່ດອກທຸກຄົນເອີຍ ເພາະວ່າມັນຍ່າງມານີ້ມັນເປມາເລີຍນະທຸກຄົນ ແຕ່ວ່າມັນບໍ່ຢູ່ເນາະ ມັນບໍ່ຖືກຈຸດສຳຄັນ ເປັນໝູໃຫຍ່ທຸກຄົນເອີຍ. ນີ້ ຈັ່ງແມ່ນມັນໃຫຍ່ທຸກຄົນເອີຍ ນີ້ ໂອ້ ຄັນໄປຫຼົບນີ້ ຂອງຂ້ານີ້ ຫາມບໍ່ຂຶ້ນນະທຸກຄົນເນາະ ສີ່ຄົນ. ໂອ້ ລົງຮ່ອງ ຂ້າມຮ່ອງແລ້ວ ພຸ້ນ ຂຶ້ນຮ່ອງຟາກພຸ້ນນັ້ນແຫຼະ. ເຫັນບໍ່ຮອຍຂຶ້ນເບື້ອງນະ? ໂອ້ຍ ເຫັນນັ້ນແຫຼະຫາເດ້. ເອີ ນຳໄປເບິ່ງ ເອົາໄປ ມັນເພື່ອເອືອກສຸດທ້າຍໄດ໋. ໂອ້ຍ ນີ້ເດ້ ຂາມານີ້ ນີ້ ໂອ້ຍ ໃຫຍ່ເລີຍ. ໂອ້ຍ ສົງໄສມັນຖືກ ບໍ່ແມ່ນຈຸດສຳຄັນແຫຼະທຸກຄົນເອີຍ. ຖືວ່າເຮົານຳຂ້າມຮ່ອງມາແຫຼະທຸກຄົນເອີຍ. ເຮົາກະນຳໄດ້ປະມານ 200 ປາຍແມັດທຸກຄົນເອີຍເນາະ. ມັນກະຍັງໄປປົກກະຕິບາດນີ້ ບໍ່ຄືແຕ່ຊ່ວງເຮົານຳແລກໆເນາະ ມັນເປໄປເປມາຊ່ວງເຮົານຳແລກໆ. ແລ້ວກະນາຍພານຄິດວ່າມັນຊິບໍ່ຢູ່ແຫຼະທຸກຄົນເອີຍເນາະ ມັນບໍ່ຖືກບ່ອນຈຸດສຳຄັນນະທຸກຄົນເນາະ. ເພາະວ່າໝູໃຫຍ່ ຄັນບໍ່ຖືກຈຸດສຳຄັນນີ້ ມັນບໍ່ລົ້ມຄາທີ່ເດ້ທຸກຄົນເນາະ. ເອົ້າ ທີມງານເຮົາກະຊິພາກັນກັບບາດນີ້ ໄປຢາມກັບຫຼັກພຸ້ນແຫຼະຕໍ່ທຸກຄົນເອີຍເນາະ. ໄປລຸ້ນກັບຫຼັກຕໍ່ບາດນີ້ທຸກຄົນ 11 ຫຼັງເນາະ ຊິເປັນແນວໃດ? ໄປ ຮະ ບໍ່ ສຽມບໍ່? ນີ້ ຮອຍມັນຫຼຸດທຸກຄົນເອີຍ ທີ່ໝູຊຸມນາຍພານທັບມື້ຄືນນີ້ແຫຼະ ມັນເດັ່ນໄປແຕ່ພີ້. ເອົ້າ ຕົວນີ້ບໍ່ໄດ້ເບິ່ງຫຼາຍຮອບແລ້ວທຸກຄົນເອີຍເນາະ ຈັກຊິທຳງານບໍ່ທຳງານ ສາມສີ່ທິດແລ້ວບໍ່ໄດ້ເບິ່ງເພິ່ນ. ໂອ້ ຍັງຄືເກົ່າທຸກຄົນເອີຍ. ທຳງານຊ້ຳ ຮອຍໝູ ກໍບໍ່ເຫັນຮອຍໝູເຂົ້າມາທຸກຄົນ. ໄປຕໍ່ ໄປຕໍ່ບາດນີ້. ປົກກະຕິນີ້ຮອຍໝູຊິເຂົ້າມາກິນໝາກແຕະແຖວນີ້ນະ ແຕ່ບໍ່ເຫັນເຂົ້າມາຊ່ວງນີ້ທຸກຄົນ ເພາະວ່າຄົນກວນມັນຫຼາຍ ຜູ້ມັນນີ້ ມັນກໍເລີຍຍ້າຍທີ່ຢູ່ເນາະ ມັນໄປຢູ່ຫຼັງອາເລົານີ້ ນີ້ ບ່ອນນາຍພານທັບມື້ຄືນນີ້ພຸ້ນແຫຼະ. ໂຕນີ້ລຽບຮ້ອຍ ເຂົາເອົາໄປແລ້ວໂຕນີ້ທຸກຄົນ ເຂົາເອົາແຫ້ວໄປແລ້ວ. ລຽບຮ້ອຍ ລຽບຮ້ອຍ ໂຕນີ້ ເຂົາລັກແຫ້ວໄປແລ້ວ. ໂອ້ ທຳງານ ທຳງານແຕ່ບໍ່ຖືກທຸກຄົນ. ກັບຫຼັກເຮົາທຳງານເດ້ ຈັກມີອີ່ຫຍັງເຮັດເນາະ. ແຕ່ໄກ່ຫັ້ນແຫຼະທຸກຄົນເອີຍ ເຫັນແຕ່ໄກ່ ຫຼືວ່າຕົວຮອນເນາະ ຈັກມີອີ່ຫຍັງຮ້ອງຢູ່ທຸກຄົນເອີຍ. ນາຍພານຄິດວ່າໝູຖືກແຫ້ວທຸກຄົນ. ນາຍພານຄິດວ່າໝູຖືກກັບຫຼັກເຮົາແລ້ວ. ຮ້ອງຢູ່ລຸ່ມ ໄປລຸ້ນກັນ ໄປລຸ້ນກັນທຸກຄົນ. ນາຍພານຄິດວ່າໝູຖືກກັບຫຼັກນາຍພານນະ ເພາະວ່າມັນຮ້ອງຢູ່ລຸ່ມ ອອດ ມັນອອດຢູ່ທຸກຄົນ. ວ້າຍ ຖືກນາຍພານກັນນີ້ຕິທຸກຄົນ. ທຸກຄົນໄດ້ຍິນບໍ່? ມັນຮ້ອງຢູ່ຕໍ່ໜ້ານາຍພານນີ້ເລີຍ. ຈັກແມ່ນຫຍັງຮ້ອງທຸກຄົນເອີຍ. ອີ່ຫຍັງວະ? ຄືໝູຮ້ອງນີ້. ຫາກບໍ່ແມ່ນຄົນແຫ້ວນາຍພານ ຮ້ອງໃນກາງຫ້ອງ. ມັນຮ້ອງແລ້ວນີ້. ຈັກແມ່ນຫຍັງຮ້ອງທຸກຄົນ. ຮ້ອງຄືໝູຮ້ອງນີ້. ນາຍພານຈົນວ່າໝູຖືກແຫ້ວນາຍພານທຸກຄົນ. ເຊັ່ນໝີຮ້ອງທຸກຄົນ ງູເຫຼືອມ ງູເຫຼືອມ. ນາຍພານນຶກວ່າໝູຖືກກັບຫຼັກນາຍພານ. ງູເຫຼືອມຮ້ອງຢູ່ເທິງພຸ້ນ. ມັນມີແນວຂຶ້ນເທິງແຫຼະທຸກຄົນເອີຍເນາະ. ໂອ້ ອີເຫັນ ອີເຫັນ ອີເຫັນ. ວູວູ ວູ ຍິງເຫັນ ຍິງເຫັນ. ມາ ມາ ເລັວ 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 ເລັວ. ອີເຫັນທຸກຄົນ ອີເຫັນ ນີ້ ອີເຫັນມັນແລ່ນມານີ້ທຸກຄົນ. ເພາະວ່າງູເຫຼືອມມັນຮັດຢູ່ເຄິ່ງໄມ້ນະ ມັນກໍລົງບໍ່ໄດ້ ອີເຫັນ ມັນກໍເລີຍຢູ່ເທິງນີ້. ໂອ້ ໂຕບັກໃຫຍ່ເລີຍ ງູເຫຼືອມທຸກຄົນ ເສັ້ນໝີ່ເນາະ. ໂອ້ ຄັນວ່າພາສາບ້ານເຮົາກໍເອີ້ນເສັ້ນໝີ່ທຸກຄົນເລີຍ. ວູຫູ ພຸ້ນ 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 ໂອ້ ພຸ້ນ ມານີ້ ມານີ້. ອີເຫັນ ອີເຫັນ ໃສ່ໝໍໂກ້ຫັ້ນ ໝໍໂກ້. ງູເຫຼືອມຮັດຢູ່ເຄິ່ງໂກຕົ້ນໄມ້ຫັ້ນ ອີເຫັນຢູ່ເທິງ. ອີເຫັນຢູ່ເທິງພຸ້ນ ງູເຫຼືອມຮັດຢູ່ຕົ້ນໄມ້ຫັ້ນ. ຂ້ອຍລະວ່າ ຂ້ອຍວ່າໝູຖືກກັບຫຼັກຂ້ອຍ ມັນຮ້ອງແອກແຕ່ເຫິງ ແທ້ໆ ອີເຫັນຮ້ອງ. ປຸບ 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 ທັບ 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 ທັບອີເຫັນ ທັບອີເຫັນກ່ອນຫັ້ນ. ອີເຫັນບໍ່? ອີເຫັນງູເຫຼືອມຮັດໄວ້ເຄິ່ງຕົ້ນໄມ້ຫັ້ນ. ຂ້ອຍຄິດວ່າໝູຖືກກັບຫຼັກເຈົ້າ ບໍ່ແມ່ນ ບໍ່ແມ່ນ ມັນບໍ່ຫັນລົງ ອີເຫັນຫັ້ນ ມັນຢູ່ເທິງກົກໄມ້ພຸ້ນ. ພຸ້ນ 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 ພານໂກ ພານໂກ. ພຸ້ນ ພຸ້ນ ໄປທາງພຸ້ນເດີ ພານໂກເດີ. ພຸ້ນ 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 ທັບອີເຫັນກ່ອນເນາະ. ພຸ້ນ ພຸ້ນ ມັນລົງທາງກົກແຕ້ພຸ້ນ ນາຍພານ. ພຸ້ນ ພຸ້ນ ມັນລົງໄປງາແຕ້ພຸ້ນ. ພຸ້ນ ພຸ້ນ ມັນລົງໄປພຸ້ນ. ພຸ້ນ ເຈົ້າໄປລັດທາງພຸ້ນ. ແຕ່ວ່າອີເຫັນຢູ່ເທິງປາຍໄມ້ພຸ້ນເດີ ພານໂກ ຍິງອີເຫັນຫັ້ນກ່ອນ. ອີເຫັນກໍຢູ່ເທິງ. ໂອ້ ມັນບໍ່ໂລດດອກ ອີເຫັນຫັ້ນ ບໍ່ໂລດດອກ. ໄອ້ເຫຼືອມກໍບໍ່ໂລດດອກ. ເຫັນບໍ່ ອີເຫຼືອມ? ຜູ້ດີແທ້ ໃຫ້ມັນໄປໄລ່ໂຕນັ້ນ. ໂອ້ຍ ນຶກວ່າໝູຖືກກັບຫຼັກ. ໃສ່ແທ້ແມ່ນເພິ່ນຊິລັກກິນອີເຫັນ. ຖືກບໍ່? ສອງໂຕບໍ່ຫັ້ນ? ໂອ້ ເຫັນສອງໂຕທຸກຄົນ ເຫັນສອງໂຕ. ລັດຂ້າງນີ້ແດ່ ລັດຂ້າງນີ້ແດ່. ບໍ່ໂຕນ ບໍ່ໂຕນ ມັນໄປປ່າຊື່ໆຫັ້ນເດ້ ໄມ້ຕີງຢູ່ໃນພານ. ຕອນນີ້ກໍພານຮຽງເພິ່ນຊິຂຶ້ນໄປເນາະ ເພາະວ່າມັນເປັນປຸ່ມໄມ້ບັງທຸກຄົນເອີຍ ກໍເລີຍຊິຂຶ້ນທັບຢູ່ເທິງພຸ້ນເນາະ. ແຕ່ເຮົານີ້ກໍຊິຫາກາກຽມລັດຢູ່ຂ້າງລ່າງນີ້ແຫຼະເນາະ ເພື່ອວ່າມັນໂຕນມາເນາະ. ຮັບເລີຍ ລຽບຮ້ອຍ ໂຕແລກແລ້ວ ໄດ້ບໍ່? ພານຮຽງຈັດແລ້ວ ນາຍພານຍິງທຳອິດກໍຖືກເນາະ ແຕ່ວ່າມັນຖືກບໍ່ຄັກ. ແນມເບິ່ງເອງນາຍພານ ຍັງອີກໂຕໜຶ່ງ ຍັງອີກໂຕໜຶ່ງ. ງູເຫຼືອມລັດມັນໄວ້ທຸກຄົນ ສອງໂຕເລີຍ ເທິງໂຕນ້ອຍໂຕໃຫຍ່. ນີ້ທຸກຄົນ ໂຕແລກຂອງເຮົານີ້ ພານຮຽງທັບລົງມາ ນາຍພານເອງທັບຖືກສັນດັງເນາະ ມັນແລ່ນໄປຫາພານຮຽງ ພານຮຽງກໍທັບຕໍ່ນີ້ ເຫັນ ໝານກາງເວັນທຸກຄົນເອີຍເນາະ. ນາຍພານໄດ້ຍິນມັນສຽງມັນຮ້ອງຄືໝູນີ້ ນາຍພານຄິດວ່າໝູຖືກກັບດັກນາຍພານນະ ແລ້ວກໍເລີຍມາເບິ່ງ ມາເບິ່ງແລ້ວກໍເປັນໂຕເຫັນທຸກຄົນເອີຍເນາະ. ເພາະວ່າງູເຫຼືອມຮັດແບບນີ້ນະທຸກຄົນ ຮັດຕົ້ນໄມ້ຫຸ້ມໄວ້ ບາດນີ້ໂຕເຫັນຫັ້ນມັນຢູ່ເທິງ ທຸກຄົນເອີຍ. ເອົາມາແລ້ວບາດນີ້ ຍັງອີກໂຕໜຶ່ງເຫັນທຸກຄົນ. ເອົາ ຕອນນີ້ກໍພານຮຽງເພິ່ນຊິທັບງູເຫຼືອມກ່ອນທຸກຄົນເອີຍເນາະ ເພາະວ່າງູເຫຼືອມນີ້ມັນຂຶ້ນໄປຮອດເທິງເລີຍ ບົນພຸ້ນແຫຼະ ພານຮຽງເພິ່ນໃສ່. ເອົາ ເຮັດເລີຍ ເອີ ລ້າງແຮງວະ ຖືກແລ້ວ ຢ້ຳ ຕົກແລ້ວ ພໍ່ລັດ ໂອ້ ລົງເລີຍ ເອົາເລີຍ ເອົາເລີຍ ແລ່ນໃສ່ເລີຍໂລດ. ໄອ້ຫຼາມເສັດແລ້ວບາດນີ້. ເອົາ ຍັງກໍເຫັນອີກໂຕໜຶ່ງທຸກຄົນເອີຍເນາະ ໂຕເຫັນມັນເປັນສອງໂຕນະ ແລ້ວກໍໄອ້ຫຼາມໂຕໜຶ່ງຢູ່ນຳກັນ. ດຽວໃຫ້ໝໍໂກສັ່ນເຄືອກໍໄດ້. ພານຮຽງຈັດໄປອີກແລ້ວແຕ້ມໜຶ່ງທຸກຄົນເນາະ ເປັນໄອ້ຫຼາມ. ທີແລກເພິ່ນເອົາໂຕເຫັນລົງກ່ອນ ແລ້ວກໍເອົາໄອ້ຫຼາມລົງນຳຫຼັງ ແລ້ວກໍຍັງໂຕເຫັນອີກໂຕໜຶ່ງທຸກຄົນເອີຍ. ຕອນນີ້ເຮົາບໍ່ເຫັນມັນວ່າ ບໍ່ຮູ້ວ່າມັນຊິຢູ່ດີຢູ່ໝ່ອງໃດເນາະ. ມັນຍັງຫົກອີ່ຫຼີພຸ້ນ ມັນຫົກອີ່ຫຼີທຸກຄົນ ຍັງໂຕໜຶ່ງເນາະ. ເອົາ ລໍລຸ້ນກັນວ່າຊິໄລ່ຫຼືບໍ່ເນາະ ໂຕນີ້ເນາະ. ຕອນນີ້ກໍພານໂກເພິ່ນຂຶ້ນໄປແລ້ວທຸກຄົນເອີຍເນາະ ຂຶ້ນໄປໄລ່ເບິ່ງພຸ້ນແຫຼະ ເພາະວ່າມັນດີຢູ່ພຸ້ນ. ເຮົາບໍ່ເຫັນໂຕໜຶ່ງທຸກຄົນເອີຍ ຈັກມັນໄປໃສເນາະ. ເຮົາໄລ່ໂຕໃຫຍ່ ໂຕນ້ອຍບໍ່ເຫັນທຸກຄົນ ຄິດວ່າມັນໂມບຢູ່ແຖວ ມັນຫຼົບມັນດີກຢູ່ແຖວນັ້ນແຫຼະ ແຕ່ເຮົາບໍ່ເຫັນມັນເນາະ. ເພາະວ່າມັນໂຕນ້ອຍ ມັນດີນຳພຸ່ມໄມ້ ເຮົາກໍບໍ່ເຫັນ ມັນບໍ່ຕີງທຸກຄົນເອີຍເນາະ. ລົງ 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 ແຕ່ໂຕດຽວທຸກຄົນເອີຍ ນີ້ ນີ້ ໄດ້ແຕ່ໂຕດຽວ ໂຕໜຶ່ງບໍ່ເຫັນ ຈັກມັນລັກໄປທາງໃດ. ສອງແຕ້ມກັບອັນນັ້ນ ໄອ້ຫຼາມເນາະທຸກຄົນ ນີ້ ໂຕເຫັນຫັ້ນສອງໂຕແຫຼະ ໂຕໜຶ່ງ ແລ້ວກະໄອ້ຫຼາມໂຕໜຶ່ງ ໂຕໜຶ່ງໄປ ໄອ້ເຫັນ. ພານຮຽງ ພານໂກເພິ່ນກໍລົງມາແລ້ວທຸກຄົນເອີຍ. ບາດນີ້ເຮົາກໍຊິ ຄືຊິຢາມບໍ່ເບິດແລ້ວແຫຼະ ກັບດັກເຮົາງວດນີ້ເນາະ. ຫິວເຂົ້າແຮງແລ້ວທຸກຄົນ ນີ້ກໍຊິບໍ່ໄດ້ 10 ໂມງແລ້ວບໍ່ນີ້ ກະຊິໄດ້ພາກັນກັບແລ້ວແຫຼະ ຢາມແຕ່ຈ່າຍໂຕນີ້ສຸດນີ້ກໍພໍ ກໍ 60 ເຊັນ ນີ້ທຸກຄົນ 2 ແມັດ 6 2 ແມັດ 6 ໄອ້ຫຼາມ ໄອ້ຫຼາມ ແຕ້ມທີສອງເຮົານີ້ ໂຕເຫັນແຕ້ມໄດ້ໂຕໜຶ່ງເນາະ ເຫັນເນາະ ໄດ້ໂຕໜຶ່ງໄປ ເຫັນນີ້ ເບິ່ງ ຈັກຄືບວະ ຈັກຄືບແລ້ວ ແຕ່ວ່ານາຍພານ ຄືບແລ້ວ ຈັກຄືບ 13 ຄືບ 13 13 ຄືບ ໂອ້ 2 ແມັດ 6 ເຊັນ ໂອ້ ເອີ ນີ້ 13 ຄືບ ພານຮຽງຄືບແລ້ວວົງໜຶ່ງທຸກຄົນເອີຍ ນີ້ ນີ້ທຸກຄົນ ໃຫຍ່ອີ່ຫຼີນີ້ ແຕ່ມັນບໍ່ທັນສິ້ນໃຈໄດ໋ນີ້ເນາະ ບໍ່ແລ້ວ ເອົາມີດໂຕຕັດ ມາຮອດແຕ່ໝູຖືກແຫວ ລັງອີ ລັງຄືໝູຮ້ອງ ອຽງ ເຈົ້າຂອງວ່າ ໝູຖືກແຫວບໍ່ ແທ້ໆ ມາເຫັນເພິ່ນນີ້ກ່ອນ ບັດແນມຂຶ້ນໄປເທິງເຫັນອີເຫັນແດນ ເອົ້າ ໄປເຮົາ ຫິວເຂົ້າໄດ້ເຮົາ ກັບພັບເລີຍບັດນີ້ ກັບດັກຢາມໝູກະຊ່າງມັນເນາະ ໄປ ໂອ້ ສະມາລາຍງາມອີ່ຫຼີວ່າ ເນາະ ງາມເນາະ ໂອ້ຍ ໄດ້ເປັນ 10 ໂລພຸ້ນເດ້ນີ້. ນີ້ເວລາມັນກອງກັນແລ້ວທຸກຄົນເອີຍ ໃຫຍ່ເຕີບເລີຍທຸກຄົນເນາະ. ໂຕມັນກອງກັນ ໂອ້ ໂອ້ ເອົາຂຶ້ນໄປໃສ່ໄປກໍເຫັນ ມັດເນາະ ຕົວນັ້ນ. ເອົາ ບາດນີ້ເຮົາຊິກັບທັບເຮົາແລ້ວບາດນີ້. ເອົາ ຕົວນີ້ເປັນຈັ່ງໃດ ມັນບໍ່ທຳງານບໍ່ຢູ່. ໂອ້ຍ ນີ້ ມັນຮູດຢູ່ ມັນບໍ່ຢູ່ນາຍພານເອີຍ. ສາຍສະລິງ ນີ້ຮອຍໝູນີ້. ໂອ້ຍ ຕີນນີ້ມັນກະຈ່າງ ເພື່ອມັນຊິຫຼຸດນີ້ ເຫັນບໍ່ ຕີນມັນ. ແມ່ນ ນີ້ ໂອ້ ພາດທຸກຄົນ ພາດຫຼັງນີ້ ພາດນີ້ນະ ສອງເທື່ອແລ້ວຫຼັງນີ້. ໂອ້ ສາຍສະລິງມັນຮູດບໍ່ແລ້ວເນາະ ມັນບໍ່ມີສະປຣິງຢັນໄວ້ທຸກຄົນເອີຍ. ໂອ້ ໂຕແກ່ເອົາແນວນີ້ບໍ່ນີ້? ເອົາ ພານທ່ຽງໃຫ້ເພິ່ນໄປຖ້າຢູ່ທາງ. ນີ້ຍັງສອງຫຼັງນີ້ ໃຫ້ເພິ່ນໄປຖ້າຢູ່ທາງນີ້ ຄັນໃຫ້ພານຊິໄປເບິ່ງກັບຫຼັກອີກກ່ອນ. ຍັງສອງຫຼັງນີ້ໃກ້ໆກັນນີ້. ໂອ້ ບັກເວີຖືກບໍ່ຢູ່ທຸກຄົນເອີຍ. ຄັນບ່ອນນີ້ມັນບໍ່ມາ ບັກເວີກໍດີ ນີ້ ໂຕນີ້ມັນບໍ່ມາເສີຍ. ໂອ້ ຮອຍຂີ້ຫີນພຸ້ນ ມັນຕື່ນກັບຫຼັກ. ປວດຫົວເດ້ທຸກຄົນເອີຍ. ກັບຫຼັກເຮົາທຳງານເນາະ ແຕ່ມັນບໍ່ຢູ່ທຸກຄົນ. ມັນມາໜີບກັນໄວ້ຢູ່ນີ້ ນີ້ ມັນມາໜີບອັນນີ້ໄວ້ນີ້ ນີ້ຮອຍໝູນີ້. ໂອ້ ມັນແລ່ນຂຶ້ນເລີຍ ມັນຕື່ນ. ໂອ້ ຈັກຫຼາຍ. ເອົ້າ ນາຍພານຊິກູ້ໄປໃສ່ວັນໃໝ່ບາດນີ້. ກັບທັບເຮົາກ່ອນທຸກຄົນ ບາດນີ້ຫິວເຂົ້າແຮງເລີຍເນາະ ບໍ່ໄດ້ກິນເຂົ້າເຊົ້າ. ກັບຫຼັກນາຍພານກໍຢາມບໍ່ເບິດທຸກຄົນເອີຍ ຍັງຢູ່ສາມຫຼັງເນາະ ຍັງບໍ່ທັນຢາມ ສີ່ຫຼັງພຸ້ນແຫຼະ. ມື້ໜ້າເພິ່ນຈັ່ງຊິມາຢາມທຸກຄົນເອີຍ. ຕອນນີ້ເຮົາກໍຊິກັບທັບກ່ອນ ເພາະວ່າເຮົາມາໂຕເຫັນກັນແຫຼະ ກັບໂຕໄອ້ລາມເນາະ ປະມານສອງແຕ້ມນະ. ແຕ່ວ່າໂຕເຫັນຫັ້ນສອງໂຕເດ້ທຸກຄົນ ເຮົາທັບໄດ້ໂຕໜຶ່ງເນາະ. ແຕກ ເຫັນກະຊິພາກົດບໍ່ໄດ້ຊ້ຳ ວ່າຊິເອົາໂຕທີສອງ. ໜ້າຍດີເນາະ ແມ່ນໄດ້ສອງໂຕນີ້ ເຫັນ. ອັນນີ້ເຂົາເຮັດ ມັດເລີຍ ມັດເລີຍ. ມັດສອງບ່ອນເລີຍ. ມັດຕີນອີກເຫັນນະ ມັດຕີນອີກເຫັນນຳ. ຕົ້ນເຄືອນ້ອຍນີ້ ເລົາໆໃຫ້ແດ່ ມັນໄດ້ນະ. ໂອ້ ຍຸງຫຼາຍອີ່ຫຼີ ຕາຍແລ້ວນີ້. ຊິບໍ່ຢູ່ບໍ່ ມັດສາມບ່ອນ. ໂອ້ ມັດແລ້ວກໍເອົາສອດເຂົ້າໄມ້ຄັນຫາມເລີຍ. ຕົວນີ້ເດ້ ຕົວນັ້ນກໍເອົາຫາມໃສ່ຄັນດຽວກັນເລີຍ. ໂອ້ ເອົາໄມ້ມາພັນ. ເອົາສອດໃສ່ເບິ່ງ ເຮັດສອງ. ໂອ້ ຢາກເຮັດກັນຫຼາຍ. ໄດ້ຄູ່ແລ້ວນີ້. ພໍດີຄູ່ໜຶ່ງລະຫາມບາດນີ້. ເອົາ ນີ້ກໍຊ່ຳບັກທອກແລ້ວນີ້ກໍໄດ້. ການຫາມນັ້ນ ເບິ່ງ ເອົາຕົວນີ້ໃສ່ກ່ອນ. ເອົາມາ ຕົວນີ້ກໍຫາມຄືກັນ. ບາດໜ້າກໍໄດ້ຫາມຍ້ອນມັນ ຫາມມັນກ່ອນ ຕົວນີ້. ເອົາ ໄດ້ ລອງເບິ່ງຫັ້ນ ລອງເບິ່ງ. ມາ ມາ ມາ. ມັນຊິນ້ຳໜັກຈັກໂລ ລອງເບິ່ງ. ໂອ້ ໂອ້ ໜັກເຕີບນາຍພານເອີຍ ເຕີບເລີຍນາຍພານເອີຍ. ເອົາ ກັບທ່ຽງເຮົາບັດນີ້ ທີມງານເຮົາກໍລຸ້ນເປັນລຸ້ນແຫຼະ ຢູ່ທັບທຸກຄົນເອີຍເນາະ. ສຽງກະບັ້ງສອງສາມບາດພຸ້ນ ແຕ່ແທ້ທັບອີເຫັນກັບແມງ ຈົນໄດ້ຫາມທຸກຄົນເອີຍເນາະ. ພຸ້ນ ຫາມ ຫາມນີ້. ເອົາຄັກໆເລີຍ ມື່ນລົ້ມເດ້ນາຍພານ. ພານໃໝ່ ພານໃໝ່ ມາແລ້ວ ຫາມ. ໂອ້ຍ ມານໝູມານມາກໍບໍ່ເນາະ ບໍ່ຢູ່ພໍຫຼັງເລີຍ. ຖ້າແມ່ນວ່າມານເທິງບັກເວີຫັ້ນ ສຸດໃຫຍ່ເລີຍເຮົາ ທ່ຽວນີ້. ບັກເວີຢູ່ຈັກບາດເນາະ ສອງຫຼັງ ມັນບໍ່ຢູ່ ສອງເທື່ອເລີຍ. ຕົວນີ້ສາຍສະລິງຕົວນີ້ ມັນຫຼຸດຮະ ຊິເອົາເສື້ອດີລົງມາໃສ່. ມັນອັນນັ້ນດີ. ໜ້າຊິຕິດເບິດສອງໂຕເນາະ ເບີເນາະ ຄັນເທື່ອນີ້ລົງຕິດນະ. ອ່ະ ທຸກຄົນ ຫຼັງຈາກເຮົາມາຮອດທັບແລ້ວ ເຮົາກໍຊິຂໍປິດຄລິບວິດີໂອໄວ້ສ່ຳນີ້ແຫຼະທຸກຄົນເນາະ. ລໍຕິດຕາມຄລິບວິດີໂອໜ້ານະທຸກຄົນເນາະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ອ່ະ ລໍຕິດຕາມຄລິບໜ້າທຸກຄົນ. ໜັງກອບອີເຫັນ ແລ້ວກໍໄອ້ລາມພ້ອມທຸກຄົນເອີຍ. ເອົາ.